ເພື່ອຮັບປະກັນໃຫ້ແກ່ການບໍລິການລົດເມດ່ວນເຕັມຮູບແບບໃນມໍ່ໆນີ້, ດັ່ງນັ້ນ ການນຳນະຄອນຫຼວງວຽງຈັນ ແລະ ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງເປັນເອກະພາບສູງເປີດບໍລິການແລ່ນທົດລອງລົດເມດ່ວນ BRT ໂດຍບໍ່ເກັບເງິນເປັນເວລາ 2 ເດືອນ, ນັບແຕ່ວັນທີ 10 ມີນາ 2026 ຫາວັນທີ 9 ພຶດສະພາ 2026. ພ້ອມນີ້ກໍໄດ້ອອກຂໍ້ຫ້າມຕ່າງໆ ເຊັ່ນ ຫ້າມຜູ້ຂັບຂີ່ຍານພາຫະນະປະເພດອື່ນໆ ຂັບຂີ່ເຂົ້າໃນເລນສະເພາະຂອງລົດເມດ່ວນ BRT. ຜູ້ທີ່ລະເມີດຈະຖືກຕັກເຕືອນ ແລະ ປັບໃໝຕາມລະບຽບການ. ຂໍ້ຍົກເວັ້ນສຳລັບຍານພາຫະນະທີ່ສາມາດເຂົ້າແລ່ນ ຫຼື ນຳໃຊ້ເລນສະເພາະລົດເມ BRT ປະກອບມີລົດສຸກເສີນໂຮງໝໍ, ລົດກູ້ໄພ, ລົດດັບເພີງ ແລະ ລົດຂະບວນການທາງລັດຖະການ ທີ່ມີລົດຕຳຫຼວດຈະລາຈອນນຳທາງ ແລະ ລົດຂະບວນທາງການອື່ນໆ ທີ່ໄດ້ຖືກຮັບຮອງຢ່າງເປັນທາງການຂອງອົງການປົກຄອງນະຄອນຫຼວງວຽງຈັນ ໄດ້ຮັບຮອງເປັນແຕ່ລະກໍລະນີສະເພາະໃນໄລຍະເວລາທີ່ແນ່ນອນ. ອະນຸຍາດໃຫ້ຜູ້ຂັບຂີ່ຍານພາຫະນະປະເພດອື່ນໆ ທີ່ຈຳເປັນນຳໃຊ້ເລນລົດ BRT ໃນຊ່ວງເວລາ 22 ໂມງ 1 ນາທີ ຫາ 5 ໂມງ 59 ນາທີ ຕ້ອງໃຫ້ຮັບປະກັນຄວາມປອດໄພ ຖ້າເກີດອຸບັດຕິເຫດໃນຂອບເຂດສະຫງວນຂອງສະຖານີ BRT ເຮັດໃຫ້ຊັບສິນຂອງລັດເສຍຫາຍ, ຜູ້ກ່ຽວຈະຖືກປັບໃໝ 10 ສ່ວນຮ້ອຍຂອງມູນຄ່າທີ່ເສຍຫາຍ ແລະ ຮັບຜິດຊອບໃຊ້ແທນຕາມມູນຄ່າເປ່ເພເສຍຫາຍຕົວຈິງ. ສຳລັບເວລາການໃຫ້ບໍລິການຂອງລົດເມດ່ວນວັນຈັນຫາວັນອາທິດ ເລີ່ມແຕ່ 6 ໂມງ 00 ນາທີ ຫາເວລາ 22 ໂມງ 00 ນາທີ ໃນຊ່ວງໂມງຮີບດ່ວນຕອນເຊົ້າ ເວລາ 6 ໂມງ 00 ນາທີ ຫາ 9 ໂມງ 00 ນາທີ, ຕອນແລງເວລາ 16 ໂມງ 00 ນາທີ ຫາ 18 ໂມງ 00 ນາທີ. ໃນນັ້ນຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານຢູ່ແຕ່ລະສະຖານີ ແມ່ນລະຫວ່າງ 6 ຫາ 7 ນາທີ ແລະ ໃນຊົ່ວໂມງປົກກະຕິ ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານຢູ່ແຕ່ລະສະຖານີແມ່ນ 10 ຫາ 15 ນາທີ. ສ່ວນສາຍທາງ ແລະ ຈຸດສະຖານີແມ່ນເລີ່ມຈາກສະຖານີດົງໂດກ ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ ແລ່ນເຂົ້າອອກຕົວເມືອງ, ເຊິ່ງຈະຜ່ານທັງໝົດ 19 ສະຖານີຄື ດົງໂດກ ຫຼື ມຊ, ເຮືອນພັກຊີເກມ, ຊ້າງຄູ້, ສະພັງເໝິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ຜາຂາວວິວມໍ, ໂຮງຮຽນ SOS, ຫໍພິພິດຕະພັນໄກສອນພົມວິຫານ, ສູນ ICTC, ໂພນພະເນົາ, ໂພນເຄັງ, ຫໍພິພິດຕະພັນປ້ອງກັນຄວາມສະຫງົບ, ໂພນສະອາດ, ປະຕູໄຊ, ທາດຝຸ່ນ, ຕະຫຼາດເຊົ້າ, ໂດຍຈະແລ່ນເຂົ້າມາ ແລະ ກໍແລ່ນວຽນກັບຄືນ. ກອງປະຊຸມມີຂຶ້ນໃນວັນທີ 11 ມີນາ 2026 ທີ່ນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມ ແລະ ກ່າວເປີດໂດຍທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ແລະ ດຣ. ອາວີ ຊາກາ ຫົວໜ້າຫ້ອງການອົງການສະຫະປະຊາຊາດດ້ານເຄຫະສະຖານປະຈຳລາວ, ພ້ອມດ້ວຍບັນດາຫົວໜ້າກົມ, ຮອງກົມ, ຜູ້ຕາງໜ້າຈາກກະຊວງ, ຂະແໜງການທີ່ກ່ຽວຂ້ອງ, ຄູ່ຮ່ວມພັດທະນາ ແລະ ອົງການປົກຄອງທ້ອງຖິ່ນເຂົ້າຮ່ວມ. ຈຸດປະສົງເພື່ອລາຍງານຄວາມຄືບໜ້າ ແລະ ຜົນສຳເລັດທີ່ພົ້ນເດັ່ນຂອງການຈັດຕັ້ງປະຕິບັດແຜນງານການຮ່ວມມືໃນປີ 2025 ແລະ ແຜນບຸລິມະສິດໃນປີ 2026. ພ້ອມດຽວກັນນັ້ນ, ຍັງໄດ້ມີການຖອດຖອນບົດຮຽນກ່ຽວກັບຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ ເພື່ອປັບປຸງການປະສານງານໃຫ້ມີປະສິດທິຜົນສູງຂຶ້ນ. ໂອກາດນີ້, ທ່ານ ສຸລິວັດ ສຸວັນນະຈຸມຄຳ ໄດ້ເນັ້ນໜັກວ່າ ແຜນງານການຮ່ວມມືປີ 2022 ຫາ 2026 ນີ້ ແມ່ນສ້າງຂຶ້ນພາຍໃຕ້ຂອບການຮ່ວມມືການພັດທະນາແບບຍືນຍົງ ແລະ ສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ. ຈຸດສຸມຫຼັກແມ່ນວຽກງານການພັດທະນາຕົວເມືອງ, ການປ່ຽນແປງສະພາບດິນຟ້າອາກາດ ແລະ ການບໍລິການພື້ນຖານໂຄງລ່າງ ແລະ ເນື່ອງຈາກປີ 2026 ເປັນປີມ້ວນທ້າຍຂອງແຜນງານ, ຈຶ່ງຮຽກຮ້ອງໃຫ້ທຸກພາກສ່ວນສຸມໃສ່ການແກ້ໄຂບັນຫາຄົງຄ້າງ ເພື່ອບັນລຸຕາມຄາດໝາຍທີ່ວາງໄວ້. ນອກນີ້, ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີກ່ຽວກັບພາບລວມ ແລະ ບຸລິມະສິດຂອງອົງການສະຫະປະຊາຊາດດ້ານເຄຫະສະຖານ, ໂດຍອີງຕາມແຜນງານການຮ່ວມມື ແລະ ສອດຄ່ອງກັບກອບການຮ່ວມມືເພື່ອການພັດທະນາແບບຍືນຍົງຂອງອົງການສະຫະປະຊາຊາດ, ການນຳສະເໜີໂຄງການການສ້າງຕັ້ງຖິ່ນຖານທີ່ທົນທານຕໍ່ກັບສະພາບການປ່ຽນແປງດິນຟ້າອາກາດ ສຳລັບປະຊາກອນຜູ້ທຸກຍາກໃນເຂດຕົວເມືອງ ຢູ່ທີ່ນະຄອນປາກເຊ ແລະ ການກຳນົດແຜນວຽກບຸລິມະສິດໃຫ້ສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. ໃນໂອກາດດັ່ງກ່າວ, ດຣ. ອາວີ ຊາກາ ໄດ້ກ່າວສະແດງຄວາມຊົມເຊີຍຕໍ່ສາຍພົວພັນຄູ່ຮ່ວມມືອັນແໜ້ນແຟ້ນລະຫວ່າງອົງການ ການ UN Habitat ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານໄດ້ເນັ້ນຢ້ຳເຖິງຈຸດປະສົງຫຼັກຂອງຍຸດທະສາດ ແລະ ບຸລິມະສິດທີ່ສຳຄັນໃນຕໍ່ໜ້າກໍຄື ການຮ່ວມມືນີ້ແມ່ນສອດຄ່ອງ ແລະ ເປັນອັນໜຶ່ງອັນດຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ເພື່ອສ້າງຕົວເມືອງໃຫ້ທັນສະໄໝ ແລະ ມີຄວາມຍືນຍົງ, ພ້ອມທັງເນັ້ນໜັກຜົນສຳເລັດຂອງໂຄງການ Light Up ການສ້າງຖິ່ນຖານທີ່ທົນທານສຳລັບຜູ້ທຸກຍາກໃນຕົວເມືອງ ຢູ່ທ້ອງຖິ່ນເຊັ່ນ ນະຄອນປາກເຊ ເພື່ອຮັບມືກັບໄພພິບັດ ແລະ ປັບຕົວເຂົ້າກັບການປ່ຽນແປງດິນຟ້າອາກາດຢ່າງມີປະສິດທິຜົນ. ຢືນຢັນຄວາມໝາຍໝັ້ນຈະສືບຕໍ່ສະໜັບສະໜູນດ້ານວິຊາການ ແລະ ລະດົມຂົນຂວາຍແຫຼ່ງທຶນແບບຍືນຍົງສີຂຽວ ເພື່ອບັນລຸເປົ້າໝາຍປີ 2026 ແລະ ໃນອະນາຄົດ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ຕໍ່ຈາກຂ່າວດັ່ງກ່າວ, ຂ່າວຕໍ່ໄປນີ້ຈະນຳພາທ່ານຜູ້ຊົມມາຕິດຕາມ ສາມບ້ານຂອງເມືອງຈັນທະບູລີ ໄດ້ຖືກປະກາດເປັນບ້ານປ້ອງກັນຊາດເຂັ້ມແຂງ, ເຊິ່ງປະກອບມີບ້ານວັດຈັນ, ບ້ານມີໄຊ ແລະ ບ້ານຫາຍໂສກ. ໃນວັນທີ 12 ມີນາ 2026 ທີ່ຫ້ອງວ່າການປົກຄອງເມືອງຈັນທະບູລີ ໄດ້ມີພິທີປະກາດສາມບ້ານຂອງເມືອງຈັນທະບູລີຄື ບ້ານວັດຈັນ, ມີໄຊ ແລະ ບ້ານຫາຍໂສກ ເປັນບ້ານປ້ອງກັນຊາດເຂັ້ມແຂງ ໂດຍການເຂົ້າຮ່ວມຂອງພົນຈັດຕະວາ ໂສພາວັນ ທຳມະເທວາ ກຳມະການປະຈຳພັກນະຄອນຫຼວງວຽງຈັນ, ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານນາງ ສຸມາລີ ທຳມະວົງ ກຳມະການປະຈຳພັກນະຄອນຫຼວງວຽງຈັນ, ເລຂາພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບເມືອງຈັນທະບູລີ. ໃນພິທີໄດ້ຮັບຟັງການຜ່ານບົດສະຫຼຸບການຈັດຕັ້ງປະຕິບັດ, ປະເມີນການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງຂອງທັງສາມບ້ານ, ເຊິ່ງບ້ານວັດຈັນມີ 75 ຄອບຄົວ, ມີພົນລະເມືອງ 321 ຄົນ, ບ້ານມີໄຊມີ 96 ຄອບຄົວ, ມີພົນລະເມືອງ 370 ຄົນ ແລະ ບ້ານຫາຍໂສກມີ 95 ຄອບຄົວ, ມີພົນລະເມືອງ 391 ຄົນ. ໃນໄລຍະຜ່ານມາ, ສາມບ້ານໄດ້ນຳເອົາເອກະສານແຈ້ງການຕ່າງໆ ລົງເຜີຍແຜ່ເຊື່ອມຊຶມໃຫ້ປະຊາຊົນເຂົ້າໃຈ ເປັນຕົ້ນ ຂໍ້ຕົກລົງວ່າດ້ວຍການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ວຽກງານປ້ອງກັນຊາດປ້ອງກັນຄວາມສະຫງົບສາມບ້ານ ມີກຳລັງກອງຫຼອນທັງໝົດ 14 ທ່ານ, ມີປ້ອງກັນຄວາມສະຫງົບບ້ານ 14 ທ່ານ. ຜ່ານມາໄດ້ອອກເຄື່ອນໄຫວສາລະເວນປ້ອງກັນເວນຍາມໃນງານບຸນປະເພນີ ແລະ ວັນສຳຄັນຕ່າງໆຂອງພັກຂອງຊາດທັງໝົດ 375 ຄັ້ງ, ລົງຕິດຕາມກວດກາເປົ້າໝາຍ ແລະ ຈຸດມົ້ວສຸມ 18 ຄັ້ງ. ສຳລັບການປະເມີນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ໄດ້ເປີດກອງປະຊຸມເຊື່ອມຊຶມເນື້ອໃນນິຕິກຳຕ່າງໆ ໃຫ້ພະນັກງານວິຊາການທີ່ລົງສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງຂອງສາມບ້ານ ຫັນເອົາພະນັກງານລົງປະຈຳຢູ່ສາມບ້ານຈຳນວນ 15 ທ່ານ, ນຳພາຄອບຄົວ, ຫົວໜ້າໜ່ວຍ ແລະ ອົງການປົກຄອງຂຽນຂໍ້ແຂ່ງຂັນ ແລະ ຄຳປະຕິຍານຕໍ່ການຈັດຕັ້ງພາກລັດ, ແລ້ວສັງລວມເຂົ້າສະຖິຕິຄອບຄົວ, ໜ່ວຍ, ບ້ານ. ຖ້າມີຄອບຄົວປ້ອງກັນຊາດເຂັ້ມແຂງກວມເອົາ 80% ຂຶ້ນໄປ, ແມ່ນມີເງື່ອນໄຂປະກາດເປັນບ້ານປ້ອງກັນຊາດເຂັ້ມແຂງ, ເຊິ່ງຜົນໄດ້ຮັບໃນການປະເມີນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງຢູ່ບ້ານວັດຈັນ, ມີໄຊ ແລະ ບ້ານຫາຍໂສກ ສາມາດຢັ້ງຢືນໄດ້ຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງທັງໝົດ 100%. ໃນພິທີຍັງໄດ້ມອບໃບຢັ້ງຢືນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງໃຫ້ກັບສາມບ້ານ. ຈາກນັ້ນກໍໄດ້ມີພິທີເຊັນສັນຍາແຮກສ່ຽວລະຫວ່າງ ກອງບັນຊາການທະຫານເມືອງຈັນທະບູລີ ກັບບ້ານວັດຈັນ, ບ້ານມີໄຊ, ບ້ານຫາຍໂສກ, ບ້ານດອນແດງ ແລະ ບ້ານໜອງທ່າເໜືອ. ໃນຕອນທ້າຍພິທີ ຍັງໄດ້ມີການເປີດປ້າຍບ້ານປ້ອງກັນຊາດເຂັ້ມແຂງ ແລະ ຫຼັນຄ້ອງເພື່ອເປັນສິລິມົງຄຸນໃຫ້ກັບສາມບ້ານອີກດ້ວຍ. ພິທີໄດ້ຈັດຂຶ້ນໃນວັນທີ 13 ມີນາ 2026 ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ໂພຄຳ ໄຊຍະສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານນາງ ຫຼຽນຄຳ ວິລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ວິໄລພອນ ແກ້ວໂພໄຊ ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ປີ 2025 ເຊິ່ງທົ່ວນະຄອນຫຼວງວຽງຈັນມີສະມາຊິກແມ່ຍິງທັງໝົດ 57,432 ຄົນ, ແບ່ງອອກເປັນ 675 ຮາກຖານອ້ອມຂ້າງເມືອງ, ມີ 162 ໜ່ວຍອ້ອມຂ້າງ, ມີສອງສະຫະພັນ 28 ຮາກຖານ, ເກົ້າໜ່ວຍອ້ອມຂ້າງນະຄອນຫຼວງວຽງຈັນ. ສຳລັບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ຄະນະສະຫະພັນແມ່ຍິງແຕ່ລະຂັ້ນ ແລະ ຄະນະຮັບຜິດຊອບຂະບວນການແຂ່ງຂັນ 3D ໄດ້ກະກຽມເນື້ອໃນຂໍ້ແຂ່ງຂັນ 3D, ໄດ້ເປີດບ້ານແຂ່ງຂັນ 3D ຂັ້ນເມືອງ, ພະ ແນກການ, ອົງການລັດທຽບເທົ່າອ້ອມຂ້າງນະຄອນຫຼວງວຽງຈັນ ແລະ ບ້ານ. ຈາກນັ້ນກໍໄດ້ຕິດຕາມ, ກວດກາ, ຊຸກຍູ້ ແລະ ສະຫຼຸບຕີລາຄາ. ຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນດັ່ງກ່າວສະແດງອອກຄື ສາມາດຄັດເລືອກພົນລະເມືອງດີມີຈຳນວນ 57,328 ຄົນ, ກວມເອົາ 99.81% ຂອງຈຳນວນສະມາຊິກທັງໝົດ. ພັດທະນາດີສາມາດຄັດເລືອກໄດ້ 52,823 ຄົນ, ກວມ 91.97%. ຄອບຄົວດີຄັດເລືອກໄດ້ 54,325 ຄອບຄົວ, ກວມ 94.59%. ສະຫຼຸບແລ້ວ, ຜ່ານການກວດກາປະເມີນຜົນການຈັດຕັ້ງປະຕິບັດວຽກງານຂະບວນການແຂ່ງຂັນ 3 ດີ ໃນທົ່ວນະຄອນຫຼວງວຽງຈັນ, ຄະນະສະຫະພັນແມ່ຍິງແຕ່ລະຂັ້ນ ໄດ້ຄັດເລືອກສະມາຊິກສະຫະພັນແມ່ຍິງຂັ້ນພະແນກການ, ອົງການລັດທຽບເທົ່າອ້ອມຂ້າງນະຄອນຫຼວງວຽງຈັນ ແລະ ເມືອງໄດ້ຄື ສະມາຊິກສະຫະພັນແມ່ຍິງ 3 ດີ ປະເພດ 1 ມີ 52,635 ຄົນ, ເທົ່າກັບ 91.64%. ສະມາຊິກແມ່ຍິງ 3 ດີ ປະເພດ 2 ມີ 4,058 ຄົນ, ເທົ່າກັບ 7.06% ແລະ ບໍ່ໄດ້ຈັດປະເພດ 739 ຄົນ, ເຊິ່ງເປັນສະມາຊິກເຂົ້າໃໝ່, ເປັນນັກຮຽນ ແລະ ຜູ້ທີ່ບໍ່ຢູ່ບ້ານ. ໃນພິທີຍັງໄດ້ມອບທຸງໄຊ 3 ດີ ແລະ ໃບຍ້ອງຍໍ ໃຫ້ສະຫະພັນແມ່ຍິງເກົ້າຕົວເມືອງ ຮາກຖານພະແນກການ ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ສະໄໝທີ 8 2021 ຫາ 2025. ພ້ອມນີ້ໃນພິທີຍັງໄດ້ຮັບຟັງການເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ, ຜ່ານຄຳແນະນຳກ່ຽວກັບການຈັດຕັ້ງປະຕິບັດຫ້ອງການສີຂຽວ ແລະ ການຈັດກິດຈະກຳແຂ່ງຂັນກິລາດຶງເຊືອກແລ່ນໄຖ ເພື່ອຄຳນັບຊົມເຊີຍວັນແມ່ຍິງສາກົນຄົບຮອບ 116 ປີ. ກອງປະຊຸມໄດ້ຈັດຂຶ້ນໃນວັນທີ 13 ມີນາ 2026 ໂດຍການເປັນປະທານຂອງທ່ານນາງ ມາໄລຄຳ ສຸນາພັນ ປະທານສານປະຊາຊົນນະຄອນຫຼວງວຽງຈັນ, ມີບັນດາຮອງປະທານສານປະຊາຊົນນະຄອນຫຼວງວຽງຈັນ, ສານເຂດ ພ້ອມດ້ວຍຜູ້ພິພາກສາ ແລະ ພະນັກງານຫຼັກແຫຼ່ງ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ທ່ານນາງ ສຸພາມາດ ແສນມາອາດມົນຕີ ຮອງປະທານສານປະຊາຊົນນະຄອນຫຼວງວຽງຈັນ ໄດ້ກ່າວວ່າ, ໃນ 1 ປີຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນ ໄດ້ຖືເອົາວຽກງານນະໂຍບາຍເປັນສິ່ງສຳຄັນໃນວຽກງານບໍລິຫານບຸກຄະລາກອນ ເພື່ອເຮັດໃຫ້ພະນັກງານລັດຖະກອນໄດ້ເຫັນວ່າ ຄະນະພັກຄະນະນຳໃຫ້ຄວາມສຳຄັນ ແລະ ມີຄວາມເອົາໃຈໃສ່ຢ່າງສະໝ່ຳສະເໝີ. ເຊິ່ງຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນທັງສີ່ເຂດໃນນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ປະຕິບັດພາລະບົດບາດໜ້າທີ່ວິຊາສະເພາະຂອງຕົນ ໃນການຄົ້ນຄວ້າ, ພິຈາລະນາ, ຕັດສິນ ແລະ ພິພາກສາຄະດີ ໃຫ້ຮັບປະກັນທາງດ້ານຄຸນນະພາບ, ຄົບຖ້ວນ, ຮອບດ້ານ ແລະ ພາວະວິໄສ, ຊີ້ນຳຢ່າງໃກ້ຊິດບັນດາຄະນະສານ, ເພີ່ມທະວີການເກັບກຳຂໍ້ມູນຫຼັກຖານໃຫ້ຄົບຖ້ວນ, ເອົາໃຈໃສ່ປະສານສົມທົບກັບຄູ່ຄວາມ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ການແກ້ໄຂຄະດີມີຄວາມສະດວກ, ວ່ອງໄວ, ທຸກບັນຫາ ແລະ ຂໍ້ມູນຫຼັກຖານຂອງຄູ່ຄວາມທີ່ຈະນຳສະເໜີຕໍ່ສານທີ່ໄດ້ຮັບການແກ້ໄຂຢ່າງຖືກຕ້ອງ ແລະ ຄົບຖ້ວນ. ເຊິ່ງໃນໄລຍະ 1 ປີຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນທັງສີ່ເຂດໃນນະຄອນຫຼວງ ໄດ້ຮັບຄະດີທັງໝົດ ແລະ ມີຄະດີມ້າງມາແຕ່ປີ 2024 ຈຳນວນ 1,400 ກວ່າເລື່ອງ, ເຂົ້າໃໝ່ໃນປີ 2025 ຈຳນວນ 2,200 ກວ່າເລື່ອງ, ລວມທັງໝົດ 3,700 ກວ່າເລື່ອງ, ເຊິ່ງສາມາດແກ້ໄຂໄດ້ໄກ່ເກ່ຍຄື 91 ເລື່ອງ, ຕັດສິນ 1,734 ເລື່ອງ, ພິພາກສາ 156 ເລື່ອງ, ເຊັດມ້ຽນ 44 ເລື່ອງ, ຊີ້ຂາດ 30 ເລື່ອງ, ສົ່ງຄືນອົງການໄອຍະການປະຊາຊົນນະຄອນຫຼວງວຽງຈັນ 161 ເລື່ອງ, ລວມແກ້ໄຂທັງໝົດ 2,216 ເລື່ອງ, ເທົ່າກັບ 59.57% ຂອງຄະດີທັງໝົດ. ຖ້າທຽບໃສ່ແຜນການປີບັນລຸໄດ້ 85%, ເຫັນວ່າຍັງຫຼຸດຄາດໝາຍ. ພວມດຳເນີນປັດຈຸບັນ 1,504 ເລື່ອງ, ຈຳນວນຄະດີທີ່ແກ້ໄຂ 2,605 ເລື່ອງ, ມີຄູ່ຄວາມຂໍອຸທອນ ແລະ ລົບລ້າງ 62 ເລື່ອງ, ເທົ່າກັບ 2.38% ຂອງຄະດີທີ່ແກ້ໄຂໄດ້ທັງໝົດ. ຖ້າທຽບໃສ່ແຜນການປີ, ຈຳນວນຂໍອຸທອນ ແລະ ຂໍລົບລ້າງບໍ່ເກີນ 15%, ເຫັນວ່າໄດ້ລື່ນຄາດໝາຍ. ຈາກນັ້ນຍັງໄດ້ຜ່ານທິດທາງແຜນການໃນຕໍ່ໜ້າຕື່ມອີກ. ຄັດເລືອກ. ພິທີໄດ້ຈັດຂຶ້ນໃນວັນທີ 13 ມີນາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ທະວີໄຊ ເໝົາຊົມພູ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານບົດສະຫຼຸບປະເມີນຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນສີບຸກຂອງຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ປະຈຳປີ 2024 ເຊິ່ງຄະນະຊາວໜຸ່ມນະຄອນຫຼວງວຽງຈັນປະກອບມີຄະນະຊາວໜຸ່ມປະຊາຊົນປະຕິວັດລາວ 51 ພາກສ່ວນ, ໃນນີ້ປະເມີນໄດ້ປະເພດແຂງ 51 ພາກສ່ວນ, ມີໜ່ວຍຊາວໜຸ່ມທັງໝົດ 1025 ໜ່ວຍ. ຕີລາຄາປະເມີນຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນສີບຸກໄດ້ປະເພດແຂງ 992 ໜ່ວຍ, ເທົ່າກັບ 97 ສ່ວນຮ້ອຍ, ບໍ່ໄດ້ປະເມີນ 33 ໜ່ວຍ, ມີສະມາຊິກຊາວໜຸ່ມທັງໝົດ 40,940 ສະຫາຍ, ປະເພດແຂງ 36,681 ສະຫາຍ, ເທົ່າກັບ 90 ສ່ວນຮ້ອຍ, ປະເພດກາງ 1,662 ສະຫາຍ, ປະເພດອ່ອນ 12 ສະຫາຍ, ບໍ່ໄດ້ປະເມີນ 2,648 ສະຫາຍ. ໄດ້ສ້າງຕັ້ງກອງອາສາສະໝັກຊາວໜຸ່ມຕະລຸມບອນທັງໝົດ 50 ກອງ, ຂະຫຍາຍໃໝ່ໄດ້ຈຳນວນ 15 ໜ່ວຍ, ໃນນີ້ປະຈຳຢູ່ເມືອງ 10 ກອງ ແລະ ປະຈຳຢູ່ຮາກຖານ, ໜ່ວຍຮາກຖານພະແນກການ, ອົງການທຽບເທົ່າອ້ອມຂ້າງນະຄອນຫຼວງວຽງຈັນ 40 ກອງ, ມີສະມາຊິກທັງໝົດ 1,474 ສະຫາຍ, ເຄື່ອນໄຫວຕາມສິດພາລະບົດບາດຕາມລະບຽບຂອງກອງອາສາສະໝັກຊາວໜຸ່ມຕະລຸມບອນ, ປະກອບສ່ວນຊ່ວຍເຫຼືອສັງຄົມເຊັ່ນ ການບໍລິຈາກເລືອດ, ວຽກຕ້ານແລ້ງຕ້ານຖ້ວມ, ວຽກງານປ້ອງກັນຄວາມສະຫງົບ, ປະຈັນບານເຮັດໜ້າທີ່ປິ່ນປົວ ແລະ ໜ່ວຍກູ້ໄພ, ໂຄສະນາການຂັບຂີ່ປອດໄພຕາມທ້ອງຖະໜົນ, ຕິດພັນກັບການຜັນຂະຫຍາຍສອງວາລະແຫ່ງຊາດ ແລະ ຕ້ານປາກົດການຫຍໍ້ທໍ້ຕ່າງໆໄດ້ 195 ຄັ້ງ. ນອກຈາກນີ້, ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ຍັງໄດ້ເຄື່ອນໄຫວຕາມສິດໜ້າທີ່ພາລະບົດບາດຂອງຕົນ, ເຊິ່ງມີແຜນການເຄື່ອນໄຫວແຕ່ລະໄລຍະຢ່າງລະອຽດ, ຈຶ່ງເຮັດໃຫ້ການຈັດຕັ້ງຊາວໜຸ່ມແຕ່ລະຂັ້ນມີການເຄື່ອນໄຫວທີ່ພົ້ນເດັ່ນໃນຂະບວນການແຂ່ງຂັນສີບຸກໄດ້ 11 ປີລຽນຕິດ, ມີຫ້າພາກສ່ວນຄື ຊາວໜຸ່ມເມືອງສີໂຄດຕະບອງ, ຈັນທະບູລີ, ສີສັດຕະນາກ, ໄຊທານີ ແລະ ໜ່ວຍຮາກຖານຄະນະຊາວໜຸ່ມນະຄອນຫຼວງວຽງຈັນ. ຕີລາຄາລວມຂອງຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນຕາມສີ່ມາດຖານສະແດງອອກຄື ດ້ານການເມືອງແນວຄິດປະຕິບັດໄດ້ 95.70 ສ່ວນຮ້ອຍ, ດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນປະຕິບັດໄດ້ 95.53 ສ່ວນຮ້ອຍ, ດ້ານການຈັດຕັ້ງປະຕິບັດໄດ້ 95.34 ສ່ວນຮ້ອຍ, ດ້ານການສ້າງວິຊາຊີບ ແລະ ວຽກເຮັດງານທຳປະຕິບັດໄດ້ 95.52 ສ່ວນຮ້ອຍ, ລວມສີ່ມາດຖານປະຕິບັດໄດ້ 95.52 ສ່ວນຮ້ອຍ, ຈັດເປັນປະເພດແຂງ. ໃນພິທີຍັງໄດ້ມອບໃບຢັ້ງຢືນສີບຸກປະຈຳປີ 2024 ໃຫ້ຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ, ພ້ອມທັງມອບຫຼຽນຊາວໜຸ່ມຕະລຸມບອນໃຫ້ອະດີດເລຂາຊາວໜຸ່ມ ແລະ ຄະນະບໍລິຫານງານຊາວໜຸ່ມໃນໄລຍະຜ່ານມາຕື່ມອີກ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມຂອງຕົນ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ປະເດີມພອນ ສົນທະນີ ປະທານຄະນະກຳມະການປົກຄອງແຂວງ, ທ່ານ ຄຳສຸກ ແກ້ວວົງສອງ ຫົວໜ້າຄະນະຄຸ້ມຄອງດ່ານສາກົນຕາພານ, ມີຫົວໜ້າຫ້ອງວ່າການແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ການເງິນແຂວງ, ປະທານຄະນະກຳມະການປົກຄອງເມືອງລະຄອນເພັງ ແລະ ພາກສ່ວນທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ ແລະ ພະນັກງານຫຼັກແຫຼ່ງພາຍໃນດ່ານສາກົນປາກຕາພານເຂົ້າຮ່ວມ. ທ່ານ ຄຳສຸກ ແກ້ວວົງສອງ ໄດ້ລາຍງານໃຫ້ຮູ້ວ່າ ໃນໄລຍະໜຶ່ງປີຜ່ານມາ, ຄະນະພັກຄະນະນຳດ່ານສາກົນປາກຕາພານ ໄດ້ຖືສຳຄັນວຽກງານການເມືອງແນວຄິດເປັນກົກສອດຫ້ອຍໃນທຸກໆວຽກງານ, ເຮັດໃຫ້ພະນັກງານສະມາຊິກພັກມີແນວຄິດອຸ່ນອຽງທຸ່ນທ່ຽງ, ມີຫຼັກໝັ້ນ, ມີຄວາມສາມັກຄີເປັນປຶກແຜ່ນ, ທັງວຽກງານອົງການຈັດຕັ້ງມະຫາຊົນ ແລະ ກຳລັງເຈົ້າໜ້າທີ່ຕຳຫຼວດໄດ້ຈັດຕັ້ງປະຕິບັດວຽກງານຕາມພາລະບົດບາດໜ້າທີ່ຢ່າງໜັກແໜ້ນເຂັ້ມແຂງ, ທັງໄດ້ເອົາໃຈໃສ່ປະຕິບັດວຽກງານວິຊາສະເພາະຂອງທຸກຂະແໜງພາຍໃນດ່ານປາກຕາພານ ເປັນຕົ້ນ ໄດ້ກວດກາຄົນອອກເມືອງເຂົ້າເມືອງໄດ້ທັງໝົດ 67,000 ກວ່າຄົນ, ຍິງ 36,300 ກວ່າຄົນ, ເດັກນ້ອຍ 1,800 ກວ່າຄົນ, ພາຫະນະສິນຄ້ານຳເຂົ້າອອກເມືອງ 794 ເທື່ອຄັນ, ເກັບລາຍຮັບຄ່າບໍລິການ, ໃບຜ່ານແດນ, ຄ່າທຳນຽມບໍລິການ, ມອບງົບປະມານເຂົ້າຄັງ 002 ຫ້ອງພະລາທິການ ປກສ ແຂວງ ໄດ້ 24 ລ້ານກວ່າກີບ, ກວດກາແຈ້ງພາສີຂອງຜູ້ປະກອບການແນໃສ່ຈັດເກັບລາຍຮັບເຂົ້າງົບປະມານມາຮອດທ້າຍປີ 2025 ສາມາດຈັດເກັບລາຍຮັບໄດ້ 16 ຕື້ກວ່າກີບ, ລື່ນຄາດໝາຍ 60.92 ສ່ວນຮ້ອຍຂອງແຜນການປີ, ເຊິ່ງລາຍຮັບຫຼັກໄດ້ຈາກການນຳເຂົ້າສົ່ງອອກປະເພດເຄື່ອງກໍ່ສ້າງ, ອຸປະໂພກບໍລິໂພກ, ຄ່າທຳນຽມຈອດທຽບທ່າ ແລະ ວຽກງານອື່ນໆ. ຈາກນັ້ນ ທ່ານ ປະເດີມພອນ ສົນທະນີ ໄດ້ມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳຄະນະຄຸ້ມຄອງດ່ານສາກົນປາກຕາພານ, ເນັ້ນໃຫ້ສືບຕໍ່ເອົາໃຈໃສ່ຫຼາຍບັນຫາທີ່ສຳຄັນເປັນຕົ້ນ ເພີ່ມທະວີເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ເປັນບັນຫາສຳຄັນ, ຄະນະພັກຄະນະນຳຂອງດ່ານ ເອົາໃຈໃສ່ວຽກງານແບ່ງວຽກແບ່ງຄວາມຮັບຜິດຊອບ, ລວມເຖິງບັນດາຂະແໜງການ, ພະນັກງານວິຊາການ ເພື່ອເຮັດໃຫ້ການນຳພາຊີ້ນຳແທດເໝາະກັບວຽກງານຕົວຈິງ, ສອດຄ່ອງກັບພາລະບົດບາດ, ເອົາໃຈໃສ່ໃນຂອດການປະສານງານ, ການປະສານສົມທົບກັບພະແນກການ, ອົງການຕ່າງໆ ເພື່ອເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ. ໃນໂອກາດດຽວກັນນັ້ນ, ທ່ານກໍໄດ້ຕິດຕາມເບິ່ງການປະຕິບັດໜ້າທີ່ຂອງເຈົ້າໜ້າທີ່ຢູ່ພາຍໃນດ່ານສາກົນປາກຕາພານ ແລະ ຕິດຕາມຈຸດຄ່ຽນຖ່າຍສິນຄ້າຕື່ມອີກ. ພິທີຈັດຂຶ້ນໃນວັນທີ 12 ມີນາ 2026 ໂດຍການເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ສົມພົງ ພົມມະວາດ ຫົວໜ້າຄະນະຈັດຕັ້ງເມືອງ, ຜູ້ຊີ້ນຳວຽກພັກພະນັກງານ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຫົວໜ້າກອງບັນຊາການ ປກສ, ພະນັກງານຫຼັກແຫຼ່ງອ້ອມຂ້າງເທດສະບານເມືອງເຂົ້າຮ່ວມ. ທ່ານ ສົມພົງ ພົມມະວາດ ໄດ້ຍົກໃຫ້ເຫັນມູນເຊື້ອວັນສ້າງຕັ້ງແຂວງບໍລິຄຳໄຊ ໃນທ້າຍສະຕະວັດທີ 19 ຈັກກະພັດລ່າເມືອງຂຶ້ນ ໄດ້ເຂົ້າມາຮຸກຮານປົກຄອງ ແລະ ປຸ້ນສະດົມປະເທດເຮົາ. ເລີ່ມແຕ່ເວລານັ້ນມາ, ປະຊາຊົນລາວຢູ່ທຸກຫົນແຫ່ງຂອງປະເທດ ໄດ້ລຸກຂຶ້ນຕໍ່ສູ້ຢ່າງຕໍ່ເນື່ອງ, ນິດລຽນຕໍ່ໜ້າສະພາບການດັ່ງກ່າວ. ພັກຄອມມູນິດອິນໂດຈີນໄດ້ວາງຍຸດທະສາດຫັນທິດການຕໍ່ສູ້. ເດືອນຕຸລາ 1946 ໄດ້ມີກອງປະຊຸມຄະນະຕໍ່ຕ້ານເຂດຕາເວັນອອກທີ່ເມືອງວິງ ສສ ຫວຽດນາມ ແລະ ໄດ້ລົງແຕ່ງຕັ້ງຄະນະກຳມະການຕາເວັນອອກຂອງປະເທດລາວ, ພ້ອມເປັນເອກະສານການເລືອກຕັ້ງຄະນະຊີ້ນຳລວມຫ້າສະຫາຍ, ໂດຍມີສະຫາຍ ໜູຮັກ ພູມສະຫວັນ ເປັນຫົວໜ້າ. ນັບແຕ່ນັ້ນມາ, ແສງສະຫວ່າງຂອງການປະຕິວັດໄດ້ແຜ່ລັດສະໝີເຂົ້າມາເຂດຕາເວັນອອກເມືອງຄຳເກີດ, ໂດຍສະເພາະເຂດເມືອງຈຳ, ເຊິ່ງເປັນຈຸດກຳເນີດຂອງການປະຕິວັດຂອງແຂວງບໍລິຄຳໄຊ. ພະນັກງານຫຼັກແຫຼ່ງນຳພາເຄື່ອນໄຫວເວລານັ້ນປະກອບດ້ວຍ ທ່ານ ສີສົມພອນ ລໍວັນໄຊ, ທ່ານ ຄຳອ່ອນ ໄຊສົມບັດ, ທ່ານ ຄຳເພັດ ໄຊວິຊາ, ທ່ານ ຄຽນບຸນ ໄຊຍະທິຈັກ ແລະ ຜູ້ອື່ນໆອີກຈຳນວນໜຶ່ງ. ມາຮອດປີ 1954 ໄດ້ສົມທົບກັບກອງທະຫານອາສາສະໝັກຫວຽດນາມປົດປ່ອຍນາແປ, ຫຼັກ 20 ຄຳເກີດ, ຫີນບູນ ແລະ ບ່ອນອື່ນໆ. ຕົ້ນປີ 1963 ສັດຕູໄດ້ທຳການບຽດຍຶດເອົາເຂດແນວຫຼັງຂອງພວກເຮົາ ບໍລິເວນພູສູງຜາເມືອງນ້ອຍ ແລ້ວຍຶດຕັ້ງຢູ່ສາມສອກ. ປີ 1964 ຈັກກະພັດຜູ້ຮຸກຮານໄດ້ຂະຫຍາຍສົງຄາມຂຶ້ນສູ່ລະດັບສູງ. ພວກເຮົາຖືກທຳລາຍທັງຊີວິດ, ຊັບສິນ ແລະ ສັດສາວາສິ່ງຢ່າງຮ້າຍແຮງ. ເດືອນຕຸລາ 1968 ສູນກາງພັກໄດ້ຍົກສະຖານະສະຫະເມືອງ 90 ຂຶ້ນເປັນແຂວງບໍລິຄຳໄຊ. ນັບແຕ່ມື້ນັ້ນເປັນຕົ້ນມາ, ຊື່ສຽງຂອງແຂວງກໍໄດ້ປະກອບສ່ວນໃນພາລະກິດຂະບວນການປະຕິວັດ ແລະ ປະຫວັດສາດ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ມາຮອດເດືອນເມສາ 1976 ແຂວງບໍລິຄຳໄຊໄດ້ຍົກເມືອງຄຳເກີດ ແລະ ຫີນບູນ ໃຫ້ຂຶ້ນກັບແຂວງຄຳມ່ວນ, ສ່ວນເມືອງປາກເຈົ້າ, ເມືອງປາກຊັນ, ບໍລິຄັນ ແລະ ທ່າໂພນສັນ ຖືກໂຮມເຂົ້າກັນເປັນເມືອງໜຶ່ງ, ເອີ້ນວ່າເມືອງປາກຊັນ, ໄປຂຶ້ນກັບແຂວງວຽງຈັນ. ແຕ່ດ້ວຍຄວາມເປັນຫ່ວງເປັນໃຍຂອງສູນກາງພັກ, ເພື່ອເຮັດໃຫ້ການຊີ້ນຳນຳພາມີຄວາມສະດວກຕອບສະໜອງຮອງຮັບສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກົມການເມືອງສູນກາງພັກໄດ້ມີມະຕິວ່າດ້ວຍການສ້າງຕັ້ງແຂວງບໍລິຄຳໄຊ, ເຊິ່ງລົງນາມໂດຍປະທານໄກສອນ ພົມວິຫານ ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ, ພ້ອມທັງແຕ່ງຕັ້ງຄະນະຮັບຜິດຊອບຊີ້ນຳແຂວງບໍລິຄຳໄຊ ໂດຍສະຫາຍ ບຸນທອນ ລໍໄຊປັນຍາ ແລະ ຄະນະຈຳນວນໜຶ່ງ. ເລີ່ມແຕ່ນັ້ນເປັນຕົ້ນມາ, ຄະນະນຳຂອງແຂວງກໍໄດ້ອອກແຮງເຄື່ອນໄຫວຊີ້ນຳນຳພາໃນທຸກຂົງເຂດວຽກງານ, ການພັດທະນາຊີວິດການເປັນຢູ່ຂອງປະຊາຊົນດີຂຶ້ນເປັນກ້າວໆ. ຕະຫຼອດໄລຍະ 42 ປີຜ່ານມາ, ແຂວງບໍລິຄຳໄຊຍັງສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍດີ. ປະຊາຊົນບັນດາເຜົ່າໄດ້ສາມັກຄີກັນພາຍໃຕ້ການນຳພາຂອງພັກ, ເສດຖະກິດສັງຄົມມີການຂະຫຍາຍຕົວຕໍ່ເນື່ອງ ແລະ ໃນພິທີທ່ານຍັງໄດ້ເລົ່າຄືນເຖິງວັນຄຽດແຄ້ນຂອງປະຊາຊົນລາວຄົບຮອບ 80 ປີ ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີຕື່ມອີກ. ການແຂ່ງຂັນສິລະປະວັນນະຄະດີນັກຮຽນທົ່ວເມືອງໄຊເສດຖາ ສົກຮຽນ 2025 ຫາ 2026 ໄດ້ຈັດຂຶ້ນໃນລະຫວ່າງວັນທີ 11 ຫາ 12 ມີນາ 2026 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສຸລິເດດ ໝັ້ນຄົງສິນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ມີຜູ້ອຳນວຍການ, ຄູອາຈານ, ບັນດານ້ອງນັກຮຽນຜູ້ເຂົ້າຮ່ວມແຂ່ງຂັນ ແລະ ກອງຊົມກອງເຊຍ ເຂົ້າຮ່ວມເປັນຂະບວນຟົດຟື້ນ ມ່ວນຊື່ນ. ການແຂ່ງຂັນໃຊ້ເວລາ 2 ວັນ ກໍຄືວັນທີ 11 ຫາ 12 ມີນາ, ໂດຍມີລາຍການແຂ່ງຂັນແຕ່ຂັ້ນອະນຸບານ, ປະຖົມ, ມັດທະຍົມຕອນຕົ້ນ ແລະ ຕອນປາຍ, ເຊິ່ງປະເພດຂອງການແຂ່ງຂັນປະກອບມີສາມປະເພດຄື ຮ້ອງ, ລຳ ແລະ ຟ້ອນ. ໃນນີ້ຂັ້ນອະນຸບານປະເພດຮ້ອງເພງມີຫົກໂຮງຮຽນ, ປະເພດລຳຫົກໂຮງຮຽນ ແລະ ປະເພດຟ້ອນ 10 ໂຮງຮຽນ. ຂັ້ນປະຖົມປະເພດຮ້ອງມີເຈັດໂຮງຮຽນ, ປະເພດລຳຫົກໂຮງຮຽນ ແລະ ປະເພດຟ້ອນມີ 12 ໂຮງຮຽນ. ຂັ້ນມັດທະຍົມຕອນຕົ້ນປະເພດຮ້ອງເພງມີ 13 ໂຮງຮຽນ, ປະເພດລຳ 11 ໂຮງຮຽນ ແລະ ປະເພດຟ້ອນເກົ້າໂຮງຮຽນ. ຂັ້ນມັດທະຍົມຕອນປາຍປະເພດຮ້ອງມີແປດໂຮງຮຽນ, ປະເພດລຳເຈັດໂຮງຮຽນ, ປະເພດຟ້ອນສີ່ໂຮງຮຽນ. ຈຳນວນນັກສິລະປະທີ່ເຂົ້າຮ່ວມທັງໝົດ 629 ນ້ອງ, ຊັ້ນອະນຸບານ 147 ນ້ອງ, ຊັ້ນປະຖົມ 212 ນ້ອງ, ຊັ້ນມັດທະຍົມຕອນຕົ້ນ 135 ນ້ອງ ແລະ ຊັ້ນມັດທະຍົມຕອນປາຍ 135 ນ້ອງ. ການຈັດການແຂ່ງຂັນຄັ້ງນີ້ກໍເພື່ອເປັນການຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ແລະ ຊົນເຜົ່າ, ຄຽງຄູ່ຢູ່ກັບຄົນລາວໃນແຕ່ລະໄລຍະຈົນເຖິງປັດຈຸບັນ, ພ້ອມທັງປະຕິບັດຕາມຫ້າຫຼັກມູນຂອງການສຶກສາຄື ປັນຍາສຶກສາ, ຄຸນສົມບັດສຶກສາ, ສິລະປະສຶກສາ ແລະ ພາລະສຶກສາ, ແຮງງານສຶກສາ ໃຫ້ປາກົດຜົນເປັນຈິງໃນແຕ່ລະດ້ານ, ສົ່ງເສີມໃຫ້ນ້ອງນັກຮຽນຕາມຮຸ່ນອາຍຸ ໃຫ້ມີພອນສະຫວັນ, ມີຄວາມສາມາດກ້າສະແດງອອກທາງດ້ານຄວາມຮູ້ຄວາມສາມາດຂອງຕົນເອງ ເຊັ່ນ ການຮ້ອງ, ລຳ ແລະ ການຟ້ອນ, ໄດ້ສະແດງອອກຢ່າງກ້າຫານ ແລະ ມີນ້ຳໃຈສາມັກຄີຮັກແພງ, ໃຫ້ກຽດເຊິ່ງກັນແລະກັນ, ເພື່ອເປັນການຄັດເລືອກນັກສິລະປະວັນນະຄະດີເປັນຕົວແທນຂອງເມືອງໄຊເສດຖາ ເຂົ້າຮ່ວມການແຂ່ງຂັນສິລະປະຂັ້ນນະຄອນຫຼວງວຽງຈັນ. ທີ່ຜ່ານມານີ້ ທີ່ຫ້ອງວ່າການປົກຄອງແຂວງສະຫວັນນະເຂດ ໂດຍການເປັນປະທານຂອງທ່ານ ເລັກໄລ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຮອງຄະນະກຳມະການປົກຄອງແຂວງສະຫວັນນະເຂດ, ບັນດາແຂວງພາກກາງ, ພາກໃຕ້, ຫົວໜ້າກົມຂົວທາງ, ຮອງກົມ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ລັດວິສາຫະກິດ, ສະມາຄົມຂົນສົ່ງສິນຄ້າ ແລະ ບໍລິສັດຂົນສົ່ງເຂົ້າຮ່ວມ. ທ່ານ ເລັກໄລ ສີວິໄລ ໄດ້ກ່າວວ່າ ເພື່ອຜັນຂະຫຍາຍມະຕິ 165/ສພສ ລົງວັນທີ 26 ມິຖຸນາ 2025 ກໍຄືມະຕິຂອງລັດຖະບານສະບັບເລກທີ 10/ລບ ລົງວັນທີ 1 ກັນຍາ 2025 ວ່າດ້ວຍການນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໄລຍະໃໝ່ ໃຫ້ປາກົດຮູບປະທຳໂດຍໄວ, ກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ອອກນິຕິກຳຈຳນວນໜຶ່ງ ເປັນຕົ້ນແຈ້ງການ ແລະ ຄຳແນະນຳໃນການຈັດຕັ້ງປະຕິບັດນະໂຍບາຍດັ່ງກ່າວ, ເຊິ່ງຜ່ານການຈັດຕັ້ງປະຕິບັດນະຄອນຫຼວງວຽງຈັນ ແລະ ບັນດາແຂວງໃນຂອບເຂດທົ່ວປະເທດ ກໍໄດ້ເຊັນສັນຍາສຳເລັດແລ້ວໃນຈຳນວນ 15 ຕອນທາງ, 40 ຕອນທາງ ແລະ ໃນນັ້ນ ທາງເລກ 9 ແມ່ນເສັ້ນທາງທຳອິດທີ່ໄດ້ເຊັນສັນຍາ MOU ແລະ ເປັນຕົວແບບໃນການຈັດຕັ້ງປະຕິບັດໃຫ້ແກ່ບັນດາເສັ້ນທາງອື່ນໆໃນຂອບເຂດທົ່ວປະເທດ. ສະນັ້ນ ກອງປະຊຸມໃນຄັ້ງນີ້ ເພື່ອເປີດກວ້າງໃຫ້ມີການປະກອບຄຳຄິດຄຳເຫັນຈາກບັນດາທ່ານ ຕໍ່ກັບຜົນການຄົ້ນຄວ້າ ການຄິດໄລ່ອັດຕາການເກັບເງິນຄ່າຜ່ານທາງຫຼວງແຫ່ງຊາດເລກ 9 ແລະ ການປັບປຸງອັດຕາການປັບໃໝຕໍ່ກັບຜູ້ລະເມີດຂອງລົດບັນທຸກນ້ຳໜັກເກີນກຳນົດ, ເຊິ່ງກະຊວງໂຍທາທິການ ແລະ ຂົນສົ່ງ ໄດ້ສຳເລັດການຄົ້ນຄວ້າແລ້ວ ກ່ອນຈະນຳສະເໜີຕໍ່ລັດຖະບານພິຈາລະນາຮັບຮອງ ແລະ ນຳໃຊ້ໃນເດືອນມີນາ 2026 ທີ່ຈະມາເຖິງນີ້. ໃນໂອກາດດຽວກັນ, ທ່ານ ວັນທອງ ບຸດຕະນາວົງ ຫົວໜ້າກົມຂົວທາງ ກໍໄດ້ຂຶ້ນຜ່ານຮ່າງສອງເອກະສານດັ່ງກ່າວ. ຈາກນັ້ນຜູ້ເຂົ້າຮ່ວມໄດ້ພ້ອມກັນຄົ້ນຄວ້າ, ແລກປ່ຽນປະກອບຄຳຄິດຄຳເຫັນ ໃຫ້ສອງເອກະສານໃຫ້ມີເນື້ອໃນສົມບູນຄົບຖ້ວນ, ຖືກກັບສະພາບການຈັດຕັ້ງປະຕິບັດຕົວຈິງ, ເຊິ່ງຈະກາຍເປັນພື້ນຖານໃນການນຳສະເໜີລັດຖະບານພິຈາລະນາຮັບຮອງ ແລະ ນຳໃຊ້ຢ່າງເປັນທາງການໃນເດືອນມີນາ 2026 ນີ້. ເພາະສອງນິຕິກຳດັ່ງກ່າວ ຈະກາຍເປັນນິຕິກຳທີ່ສຳຄັນໃນການເພີ່ມປະສິດທິພາບໃນການບູລະນະ ແລະ ຮັກສາເສັ້ນທາງໃຫ້ມີຄວາມຍືນຍົງ, ໂດຍສະເພາະແມ່ນສາມາດມີງົບປະມານສະສົມໃນການຮັກສາຕົວມັນເອງໃນໄລຍະຍາວ. ໃນທ້າຍອາທິດຜ່ານມາ, ທ່ານ ລຳໄມ ກຸລາວົງ ປະທານກວດກາພັກລັດແຂວງວຽງຈັນ ຜູ້ຊີ້ນຳວຽກງານຮອບດ້ານເມືອງຫີນເຫີບ ໄດ້ລົງຕິດຕາມ, ກວດກາ ແລະ ຊຸກຍູ້ວຽກງານສຶກສາ ຢູ່ໂຮງຮຽນມັດທະຍົມສົມບູນຄອນແກ້ວ ແລະ ໂຮງຮຽນມັດທະຍົມສົມບູນນາຊຳ ເມືອງຫີນເຫີບ, ມີອຳນາດການປົກຄອງເມືອງ, ຕາງໜ້າພະແນກສຶກສາ ແລະ ກິລາແຂວງ, ຫ້ອງການສຶກສາ ແລະ ກິລາເມືອງ, ຄະນະອຳນວຍການໂຮງຮຽນ, ອຳນາດການປົກຄອງບ້ານ, ສະມາຄົມພໍ່ແມ່ນັກຮຽນ ພ້ອມດ້ວຍຄູອາຈານໃນໂຮງຮຽນດັ່ງກ່າວເຂົ້າຮ່ວມ. ໃນພິທີ, ຜູ້ອຳນວຍການໂຮງຮຽນ ມສ ຄອນແກ້ວ ແລະ ມສ ນາຊຳ ໄດ້ລາຍງານໂດຍຫຍໍ້ກ່ຽວກັບສະພາບລວມຂອງໂຮງຮຽນ ແລະ ການຈັດຕັ້ງປະຕິບັດການຮຽນການສອນພາຍໃນໂຮງຮຽນຂອງຕົນ, ເຊິ່ງໂຮງຮຽນ ມສ ຄອນແກ້ວ ມີແປດບ້ານຂຶ້ນກັບ ມີຄູອາຈານທັງໝົດ 30 ຄົນ, ຍິງເກົ້າຄົນ, ມີຫ້ອງຮຽນ 14 ຫ້ອງ, ນັກຮຽນທັງໝົດ 403 ຄົນ, ຍິງ 194 ຄົນ, ມີນັກຮຽນປະລະການຮຽນ 25 ຄົນ, ຍິງ 11 ຄົນ. ສຳລັບໂຮງຮຽນ ມສ ນາຊຳ ມີແປດບ້ານຂຶ້ນກັບ ມີໂຮງຮຽນປະຖົມສົມບູນເຈັດແຫ່ງ ແລະ ມຕ ໜຶ່ງແຫ່ງຂຶ້ນກັບ ມີອາຄານທັງໝົດຫ້າຫຼັງ, ມີເດີ່ນກິລາຄົບຊຸດ, ມີຫ້ອງຮຽນ 12 ຫ້ອງ, ມີຫ້ອງອ່ານໜຶ່ງຫ້ອງ, ຫ້ອງການຄູສາມຫ້ອງ, ມີຄູອາຈານທັງໝົດ 24 ຄົນ, ຍິງເຈັດຄົນ, ສ່ວນຫຼາຍເປັນຄົນພື້ນຖານ. ຕົ້ນປີມີນັກຮຽນທັງໝົດ 407 ຄົນ, ຍິງ 216 ຄົນ. ປັດຈຸບັນມີນັກຮຽນ 337 ຄົນ, ຍິງ 201 ຄົນ, ມີນັກຮຽນປະລະການຮຽນ 30 ຄົນ, ຍິງ 16 ຄົນ. ສາເຫດທີ່ພາໃຫ້ອັດຕານັກຮຽນປະລະການຮຽນສູງ ກໍຍ້ອນວ່າ ຜູ້ປົກຄອງນັກຮຽນຈຳນວນໜຶ່ງຍັງຂາດຄວາມເອົາໃຈໃສ່ຕິດຕາມລູກຫຼານຂອງຕົນໃນການສຶກສາຮ່ຳຮຽນ, ປ່ອຍປະລະເລີຍ, ຂາດການສຶກສາອົບຮົມລູກຫຼານນັກຮຽນຈຳນວນໜຶ່ງ, ບໍ່ເອົາໃຈໃສ່ສຶກສາຮ່ຳຮຽນ, ຂາດໂຮງຮຽນຫຼາຍ, ມາໂຮງຮຽນບໍ່ເຂົ້າຫ້ອງ. ບາງຄອບຄົວຍັງຫາເຊົ້າກິນຄ່ຳ, ໄປຮັບຈ້າງໄກບ້ານ, ປ່ອຍປະລູກຫຼານຢູ່ຕາມລຳພັງ. ນັກຮຽນຈຳນວນໜຶ່ງອອກໂຮງຮຽນ, ສ້າງຄອບຄົວ ແລະ ໄປເຮັດວຽກ. ໃນໂອກາດດຽວກັນນີ້, ທ່ານ ລຳໄມ ກຸລາວົງ ໄດ້ມີຄຳເຫັນໂອ້ລົມຕໍ່ພິທີ ເພື່ອເປັນການຊຸກຍູ້ ແລະ ເປັນເຂັມຊີ້ທິດເຍືອງທາງໃນການພັດທະນາວຽກງານສຶກສາຢູ່ເມືອງຫີນເຫີບ ກໍຄືສອງໂຮງຮຽນດັ່ງກ່າວ ໄດ້ຮັບການພັດທະນາດີຂຶ້ນກວ່າເກົ່າ, ໂດຍຈະຕ້ອງໄດ້ສືບຕໍ່ເອົາໃຈໃສ່ຕື່ມຕໍ່ກັບວຽກງານການສຶກສາ, ໂດຍຫັນວຽກງານການສຶກສາໃຫ້ເປັນວຽກງານຂອງທົ່ວປວງຊົນ ແລະ ທົ່ວສັງຄົມ. ທຸກພາກສ່ວນຕ້ອງໄດ້ມີການປະກອບສ່ວນໃນວຽກງານດັ່ງກ່າວ. ສຳລັບບັນຫານັກຮຽນປະລະການຮຽນ, ມັກຂາດຮຽນ, ບໍ່ມັກເຂົ້າຫ້ອງຮຽນ, ຕ້ອງໄດ້ເບິ່ງສະພາບຄວາມເປັນຈິງຂອງນັກຮຽນ. ຖ້າເປັນໄປໄດ້, ຄວນໃຫ້ມີລົດຮັບສົ່ງ ຫຼື ໃຫ້ຜູ້ປົກຄອງໄປຮັບໄປສົ່ງດ້ວຍຕົນເອງ ແລະ ຜູ້ປົກຄອງນັກຮຽນຄວນເອົາໃຈໃສ່ຕິດຕາມການຮຽນຂອງລູກ, ຄວນເພີ່ມການສຶກສາອົບຮົມໃຫ້ລູກຫຼາຍຂຶ້ນກວ່າເກົ່າ, ເຮັດໃຫ້ເຂົາເຈົ້າເຫັນຄວາມສຳຄັນຂອງການຮຽນ. ຈາກນັ້ນ, ທ່ານຍັງໄດ້ມອບອຸປະກອນການຮຽນ ແລະ ອຸປະກອນການກິລາຈຳນວນໜຶ່ງໃຫ້ສອງໂຮງຮຽນຕື່ມອີກດ້ວຍ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມສ່ວຍສາອາກອນຂອງແຂວງ, ໂດຍການເຂົ້າຮ່ວມຂອງທ່ານ ເຕັງເມັງ ຢາງລືໄຊ ຫົວໜ້າພະແນກການເງິນແຂວງວຽງຈັນ, ທ່ານ ເພັດສະໝອນ ໄຊສັນຍາ ຫົວໜ້າຄັງເງິນແຫ່ງລັດປະຈຳແຂວງວຽງຈັນ, ມີຄະນະນຳ, ມີບັນດາຫົວໜ້າຄັງເງິນແຫ່ງລັດປະຈຳເມືອງທົ່ວແຂວງ ພ້ອມດ້ວຍພະນັກງານເຂົ້າຮ່ວມ. ໃນພິທີ, ທ່ານ ໄຊພອນ ໄຊທອງປານ ຮອງຫົວໜ້າຄັງເງິນແຫ່ງລັດປະຈຳແຂວງວຽງຈັນ ໄດ້ຜ່ານສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານກອງຄັງເງິນແຫ່ງລັດປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງທ່ານໄດ້ຍົກໃຫ້ເຫັນຜົນງານການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ, ພ້ອມທັງໄດ້ຍົກໃຫ້ເຫັນດ້ານດີ ແລະ ດ້ານອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ສືບຕໍ່ແກ້ໄຂໃນຕໍ່ໜ້າ, ເຊິ່ງບາງຕອນທ່ານໄດ້ກ່າວວ່າ, ໃນໄລຍະທີ່ຜ່ານມາ, ຄັງເງິນແຫ່ງລັດປະຈຳແຂວງວຽງຈັນ ໄດ້ຖືເອົາວຽກງານການເບີກຈ່າຍເງິນເດືອນ, ເງິນອຸດໜູນ ແລະ ນະໂຍບາຍໃຫ້ກັບພະນັກງານລັດຖະກອນ, ທະຫານ, ຕຳຫຼວດ, ພະນັກງານບຳນານເປັນບຸລິມະສິດອັນດັບໜຶ່ງ, ຊຸກຍູ້ຕິດຕາມ ແລະ ກວດກາຄັງເງິນສົດຢູ່ຄັງເງິນປະຈຳເມືອງໃຫ້ມີຈຳນວນໜ້ອຍສຸດ, ການແກ້ໄຂຜົນການກວດສອບຕາມມະຕິສະພາ, ໂດຍໄດ້ເອົາໃຈໃສ່ໃນການຈຳກັດການຈ່າຍລ່ວງໜ້ານອກແຜນ ແລະ ເລັ່ງທວງໜີ້ໃນລະບົບຄັງເງິນຈາກບັນດາບໍລິສັດ ແລະ ໂຄງການຕ່າງໆ ເພື່ອຫັກລົບໜີ້ສິນໃຫ້ມີຕົວເລກຫຼຸດລົງ, ເປັນເຈົ້າການ ແລະ ເອົາໃຈໃສ່ຢ່າງເຂັ້ມງວດຕໍ່ກັບການຄຸ້ມຄອງ, ການກວດກາເອກະສານລາຍຈ່າຍງົບປະມານຕາມຂັ້ນຕອນ, ລະບຽບການ, ຖືເອົາການເບີກຈ່າຍບຸລິມະສິດຂອງລັດຖະບານ ເຊັ່ນ ເງິນເດືອນ, ເງິນອຸດໜູນຂອງພະນັກງານລັດຖະກອນ ສາມາດແກ້ໄຂໄດ້ເປັນປົກກະຕິ ແລະ ຫ້ວງເງິນບໍລິຫານອື່ນໆ ກໍສາມາດເບີກຈ່າຍໄດ້ເປັນຢ່າງດີ. ຝຶກອົບຮົມວິທີນຳໃຊ້ການປະກອບເອກະສານໃບຖອນເງິນເດືອນ, ເງິນອຸດໜູນພະນັກງານລັດຖະກອນ ໃຫ້ກັບສອງເມືອງກຸ້ມຕົນ ວັງວຽງ ຊະນະຄາມ ຕາມກຳນົດຂອງແຂວງ ເພື່ອໃຫ້ເມືອງສາມາດປະກອບເອກະສານ ແລະ ເບີກຈ່າຍເງິນເດືອນຢູ່ຂັ້ນເມືອງໃນປີ 2026. ລົງຊຸກຍູ້ຕິດຕາມວຽກງານວິຊາສະເພາະຄັງເງິນບັນດາເມືອງທີ່ນຳໃຊ້ລະບົບຄຸ້ມຄອງລາຍຮັບ ແລະ ຄຸ້ມຄອງລາຍຈ່າຍ ຜ່ານລະບົບຄັງເງິນ ແລະ ບັນຊີລາຍຮັບລວມສູນ TSA ຢູ່ທີ່ທະນາຄານກາງ ຂຶ້ນກັບຄັງເງິນແຫ່ງລັດ. ສຳລັບການສະຫຼຸບ ແລະ ໄລ່ລຽງຂາດຕົວລາຍຮັບລາຍຈ່າຍງົບປະມານປະຈຳປີ 2024 ລະຫວ່າງສູນກາງ ແລະ ແຂວງວຽງຈັນ ຕາມຕົວເລກຂາດຕົວໃນວັນທີ 31 ມີນາ 2025. ສັງລວມຕົວເລກການຈັດຕັ້ງປະຕິບັດລາຍຮັບລາຍຈ່າຍງົບປະມານແຫ່ງລັດໃນທົ່ວແຂວງ ແຕ່ວັນທີ 1 ມັງກອນ ເຖິງວັນທີ 31 ກໍລະກົດ 2025 ລາຍຮັບງົບປະມານທັງໝົດ 1,352 ຕື້ກວ່າກີບ ເທົ່າກັບ 121.59 ສ່ວນຮ້ອຍຂອງແຜນການປີ. ລາຍຈ່າຍງົບປະມານທັງໝົດ 1,079 ຕື້ກວ່າກີບ ເທົ່າກັບ 98.46 ສ່ວນຮ້ອຍຂອງແຜນການປີ. ແລະ ໃນວັນດຽວກັນນີ້, ຄັງເງິນແຫ່ງລັດປະຈຳແຂວງວຽງຈັນ ຍັງໄດ້ມອບຄອມພິວເຕີຕັ້ງໂຕະ ແລະ ເຄື່ອງປິ່ນເອກະສານ ໃຫ້ກັບຄັງເງິນແຫ່ງລັດປະຈຳ 11 ເມືອງ, ເມືອງລະໜຶ່ງຊຸດ ເພື່ອໃຫ້ນຳໃຊ້ເຂົ້າໃນການເຄື່ອນໄຫວວຽກງານໃຫ້ມີຄວາມສະດວກ, ວ່ອງໄວ, ໃຫ້ກຽດມອບໂດຍທ່ານ ເພັດສະໝອນ ໄຊສະຫຍາ ຫົວໜ້າຄັງເງິນແຫ່ງລັດປະຈຳແຂວງວຽງຈັນ ແລະ ຮັບໂດຍຫົວໜ້າຄັງເງິນແຫ່ງລັດປະຈຳ 11 ເມືອງໃນທົ່ວແຂວງ. 2026 ໂດຍການເຂົ້າຮ່ວມຂອງທ່ານ ພາກອນ ແກ້ວມະນີ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ທ່ານນາງ ສຸດທິລົມ ສຸລິວົງ ຮອງປະທານສະຫະພັນແມ່ຍິງແຂວງຄຳມ່ວນ, ມີບັນດາທ່ານໃນຄະນະກຳມະການສົ່ງເສີມການລົງທຶນແຂວງ, ແຂກຖືກເຊີນ ແລະ ສະມາຊິກແມ່ຍິງເຂົ້າຮ່ວມ. ທ່ານນາງ ສຸດທິລົມ ສຸລິວົງ ໄດ້ຫວນຄືນມູນເຊື້ອວັນແມ່ຍິງສາກົນ ຄົບຮອບ 116 ປີ, ໂດຍຍົກໃຫ້ເຫັນເນື້ອໃນສຳຄັນກ່ຽວກັບປະຫວັດຄວາມເປັນມາຂອງວັນທີ 8 ມີນາ, ເຊິ່ງມີຕົ້ນກຳເນີດມາຈາກການຕໍ່ສູ້ຂອງແມ່ຍິງກຳມະກອນທີ່ຖືກກົດຂີ່ຂູດຮີດຈາກລະບອບນາຍທຶນ ເພື່ອທວງເອົາສິດທິພື້ນຖານຄືຄ່າແຮງງານທີ່ເໝາະສົມ, ເວລາເຮັດວຽກ 8 ຊົ່ວໂມງຕໍ່ມື້, ສະຫວັດດີການ ແລະ ການເບິ່ງແຍງເມື່ອເຈັບປ່ວຍ ຫຼື ອອກລູກ. ພາຍຫຼັງໄດ້ຮັບຮອງເອົາວັນທີ 8 ເດືອນມີນາເປັນວັນແມ່ຍິງສາກົນ, ນັບແຕ່ນັ້ນມາຈົນເຖິງປັດຈຸບັນແມ່ນຄົບຮອບ 116 ປີ. ການສະເຫຼີມສະຫຼອງແຕ່ລະປີເປັນການລະນຶກເຖິງແມ່ຍິງທີ່ໄດ້ເສຍສະຫຼະຊີວິດຕົນເອງເພື່ອຊາວກຳມະກອນໃນທົ່ວໂລກ, ເຊິ່ງໃນແຕ່ລະປີກໍໄດ້ຈັດກອງປະຊຸມຕ່າງໆ ເພື່ອປຶກສາຫາລືກ່ຽວກັບວຽກງານແມ່ຍິງເປັນອັນສະເພາະ ແລະ ໄດ້ວາງຄຳຂວັນເພື່ອສູ້ຊົນຈັດຕັ້ງປະຕິບັດໃຫ້ສຳເລັດ ເປັນຕົ້ນ ສົນທິສັນຍາແມ່ຍິງ ແລະ ເດັກນ້ອຍ, ການຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ແລະ ອື່ນໆ. ສຳລັບແຂວງຄຳມ່ວນ, ພັກ ແລະ ລັດໄດ້ໃຫ້ຄວາມສຳຄັນຕໍ່ວຽກງານແມ່ຍິງເດັກນ້ອຍສະເໝີມາ, ໂດຍການສົ່ງເສີມຄວາມສະເໝີພາບຍິງຊາຍ, ຍົກບົດບາດແມ່ຍິງໃຫ້ສູງຂຶ້ນ ແລະ ເປີດໂອກາດໃຫ້ແມ່ຍິງໄດ້ປະກອບສ່ວນໃນທຸກຂົງເຂດວຽກງານ.